ສະວິບສະແວັບ. ງາມບໍ່ທຸກຄົນ? ເມືອງເຟືອງເດີ. ຄລິບຢາກຍາວໜ້ອຍໜຶ່ງ. ກ່ອນອື່ນເຮົາກະແວ່ມາເຕີມພະລັງໃຫ້ກັບລົດຂອງເຮົາກ່ອນ. ເຮົາເດີນທາງໂດຍລົດໄຟຟ້າ ປະຢັດແຮງ ແລະ ເຮົາກະມານັ່ງຖ້າໂດຍການມາຈິບກາເຟ. ອຸ້ຍ ເຮົາບໍ່ກິນກາເຟເນາະ ມານັ່ງຈິບນ້ຳໝາກພ້າວນັ້ນເອງ. ເຊິ່ງເຮົາມານັ່ງຖ້າລົດສາກເນາະ ປະມານ 20 ນາທີນີ້ແຫຼະ. ບັນຍາກາດຮ້ານກາເຟມື້ນີ້ແມ່ນເປັນມື້ວັນ ບັນຍາກາດຕອນເຮົາມາຮອດແມ່ນເປັນເວລາ 5 ໂມງຍັງເດີທຸກຄົນ ປະມານ 4 ໂມງ 50 ນີ້ແຫຼະເຮົາມາຮອດ. ຮ້ານກາເຟເພິ່ນແມ່ນຈະປິດ 5 ໂມງເດີ ເປີດທຸກໆມື້ເນາະ. ແຖມຍັງມີບ່ອນສາກແບັດເຕີຣີເນາະ ບ່ອນສາກລົດໄຟຟ້ານະ ມີຮອດສີ່ຫ້າບ່ອນພຸ້ນແຫຼະ. ມີຮອດສີ່ຫ້າຫົວເນາະ ບໍ່ແມ່ນສີ່ຫ້າບ່ອນ. ອອກມາເຮົາກໍຈະມາເຫັນບັງກະໂລເນາະ ຂອງຮ້ານກາເຟນີ້ແຫຼະ ເພິ່ນກໍມີບ່ອນພັກໃຫ້ນຳເນາະ ສຳລັບຄົນທີ່ຢາກມາພັກຢູ່ຮ້ານກາເຟນີ້. ເຮົາກໍຈະພາທຸກຄົນຍ່າງຂຶ້ນໄປເບິ່ງຊັ້ນສອງເນາະ ວ່າບັນຍາກາດມັນຈະງາມ ແລະ ເປັນຕາມາສ່ຳໃດຫັ້ນນະ. ເດ້ ເຮົາຂຶ້ນມາແລ້ວ ບັນຍາກາດດີແຮງ ເພາະວ່າເຮົາມາຊ່ວງຕອນແລງເນາະ ມາຮອດພໍດີຕອນແລງ ພໍດີອາກາດເຢັນ ແລ້ວກະເຫັນແດດແບບນີ້ບໍ່ໄດ້ຮ້ອນເດີ ອາກາດໂຄດເຢັນໂຄດດີເລີຍ. ມື້ນີ້ກໍມາກັນສອງຄົນເນາະ ປານວ່າມາຮານີມູນຮານີໃຈນີ້ແຫຼະ. ສ່ຳຊາຖ້າສາກແບັດເນາະ ເຮົາກໍມາຖ່າຍຄລິບຖ່າຍຮູບເນາະ ໂພສນັ້ນໂພສນີ້ ຖ່າຍຄຸບ ຖ່າຍຄລິບເນາະ ກຸບກິບກຸບກິບ ຕັ້ງກ້ອງ ແລ້ວກໍຖ່າຍຄລິບສອງຄົນເນາະ. ມາທຣິບນີ້ບໍ່ເຫງົາເລີຍທຸກຄົນ ຊ່ວງນີ້ນັ້ນແບບໄປໃສກໍໄປກັນສອງຄົນເນາະ ເພາະວ່າມັກແບບນີ້ເນາະ. ປ້າ ບັນຍາກາດໂຄດຄັກເລີຍພວກເຈົ້າ. ຂ້ອຍຄິດວ່າມາເຂົ້າດາວຢູ່ນີ້ກໍໂອເຄໃດ໋ ບັນຍາກາດກໍດີ ບ່ອນສາກແບັດກໍໂອເຄເນາະ. ຢູ່ວັງວຽງແມ່ນ ຂ້ອຍຮູ້ແຕ່ບ່ອນດຽວນີ້ເນາະ ມີບ່ອນສາກລົດໄຟຟ້າ. ເອີຍ ບໍ່ແມ່ນຢູ່ວັງວຽງ ເມືອງເຟືອງ ຫຼົງແຕ່ວ່າຢູ່ວັງວຽງເນາະ. ຫຼັງຈາກນັ້ນເຮົາກໍຍ່າງລົງມາທົ່ງນາ ມັນຈະມີບ່ອນໃຫ້ຖ່າຍຮູບອີກ. ຫຼັງຈາກນັ້ນເຮົາຈະໄປຊອກບ່ອນພັກ. ເສຍໃຈທຸກຄົນທີ່ບໍ່ໄດ້ຈອງອັນເຮືອນແພນາລີໄວ້ເນາະ ລ້ານຫ້າເນາະ. ທຳອິດຫັ້ນນັ້ນເຫຼືອຫ້ອງໜຶ່ງ ຂ້ອຍຄິດວ່າຈະມາເຊັກອິນເຂົ້າເລີຍຫັ້ນນະ ແຕ່ພໍວອກອິນມາແລ້ວກໍຄືເຕັມຈ້າ ເຕັມເລີຍ 40 ປາຍຫ້ອງເຕັມ. ແຕ່ວ່າຢູ່ນີ້ນະ ໃນຄວາມຄິດຂ້ອຍເນາະ ອາດຈະເປັນທີ່ວ່າມັນສ້າງໃໝ່ ໂຄດສະອາດ ໂຄດດີ ແຕ່ບໍ່ໄດ້ພັກຫັ້ນ ເພາະວ່າມັນເຕັມ ກໍເລີຍພາກັນມາຕໍ່ທີ່ເຮືອນແພດາວເໜືອເນາະ. ໂຕນີ້ຈະເປັນດາວເໜືອເນາະ ເພິ່ນແນະນຳເຮົາມາອີກເທື່ອໜຶ່ງ. ບັນຍາກາດກໍດີບໍ່ຕ່າງກັນ. ດຽວເຮົາຈະມາໃຫ້ເບິ່ງຫ້ອງນອນຂອງເຂົາເຈົ້າເນາະ ກໍຈະເປັນແບບນີ້ເລີຍ. ຈະມີແອສອງໜ່ວຍ ພັດລົມ ແລ້ວກະອຸປະກອນຄືໂຮງແຮມທົ່ວໄປຫັ້ນແຫຼະ. ອັນນີ້ຈະມີເສື້ອຊູຊີບໃຫ້ນຳ ແລະ ໂຕນີ້ຈະເປັນດ້ານຫຼັງເນາະ ດ້ານຫຼັງກໍຈະເປັນແບບນີ້ເລີຍ. ເຮົາມາເປັນວັນຈັນເດີທຸກຄົນ ຄົນຈະບໍ່ມີເນາະ ວັນຈັນ ມີແຕ່ມີໜ້ອຍ ເພາະວ່າເປັນມື້ທີ່ທຸກຄົນເຮັດວຽກເຮັດການເນາະ. ແຕ່ວ່າເຮົາຖືກພັກ ມື້ນີ້ເຮົາກໍເລີຍມາ ມີເຮືອມາຂາຍເຄື່ອງໃຫ້ອີກ. ມື້ນີ້ເຮົາສັ່ງໄປຊີ້ນດາດຊຸດໜຶ່ງ ແລ້ວກະປາລາດພິກ ມີແກງຈືດເນາະ ແກງສາຫຼ່າຍ ແລ້ວກະສັ່ງຊັມເມີບີມາ. ຂ້ອຍເປັນຄົນທີ່ກິນຊັມເມີບີບໍ່ໄດ້ເນາະ ສະເພາະລົດໝາກແອັບເປິ້ນ ແຕ່ວ່າລົດນີ້ກິນໄດ້. ເພິ່ນວ່າ ເຈົ້າຄືສັ່ງມາຫຼາຍແທ້? ບໍ່ໂທດໃຜເນາະທຸກຄົນ ສັ່ງຕອນຫິວ ເພາະວ່າເບິດມື້ເຮົາຫາກະຊິມາກິນເຂົ້ານີ້ແຫຼະ. ເປັນການມາພັກຜ່ອນເນາະ ແບບອາກາດດີໆ ມາສອງຄົນເນາະ ກະນັ່ງລົມກັນ ແລ້ວກະຖ່າຍຄລິບ. ເພິ່ນກະເຮັດຄລິບລົງຕໍ່ໆຈີນເນາະ ເຮົາກະເຮັດຄລິບລົງຕໍ່ໆລາວ ແລ້ວກະມີຢູທູບ ແລ້ວກະມີເພຈຂອງເຮົານຳ. ຝາກຕິດຕາມພວກເຮົາແດ່ເດີທຸກຄົນ. ແມ່ຄ້າກະຈະກັບມາໄລຟ໌ສົດຂາຍເຄື່ອງຢູ່ເພຈຄືເກົ່າເນາະ ຈະເປັນພວກເຄື່ອງກິບຊັອບ ແລະ ຕອນເຊົ້າ 5 ໂມງ ຂ້ອຍຍັງໄດ້ຕື່ນມາກຽມເຄື່ອງໃສ່ບາດເນາະ. ເພິ່ນຫັ້ນລຸກບໍ່ທັນເນາະ ກໍເລີຍໃສ່ຄົນດຽວ ຢາດນ້ຳພ້ອມເນາະທຸກຄົນ. ອາກາດໂຄດດີ ແລ້ວກໍມານອນຕໍ່ ນອນຈົນອັນຕາເວັນຂຶ້ນແຍ່ໜ້າເນາະ. ຫຼັງຈາກນັ້ນເຮົາກໍຈະມາລຸກຊົມບັນຍາກາດຕອນເຊົ້າເນາະ. ຫຼັງຈາກໃສ່ບາດແລ້ວ ເຮົາມານອນຈົນຮອດ 7 ໂມງເນາະ 8 ໂມງນີ້ແຫຼະ ຕື່ນມາບັນຍາກາດເປັນແບບນີ້ເລີຍພວກເຈົ້າ. ໂຄດຫິວໃຈສຸດໆເນາະ. ເຮົາກໍອອກມາຊົມບັນຍາກາດ. ປ້າ ເຮົາມານີ້ຖືວ່າຄົນບໍ່ຫຼາຍເນາະ ເພາະວ່າມັນເປັນວັນລາຊະການຫັ້ນນະ. ຫຼັງຈາກນັ້ນເຮົາເຮັດຫຍັງແລ້ວ ແຕ່ງໂຕແລ້ວ ເຮົາກໍມາເບິ່ງອາຫານເຊົ້ານີ້. ໂຮງແຮມເພິ່ນຈະມີອາຫານເຊົ້າໃຫ້ພ້ອມເດີ ຕັ້ງແຕ່ 7 ໂມງເຊົ້າຈົນຮອດ 10 ໂມງຕອນສວຍ. ມັນກໍຈະເປັນອາຫານແບບນີ້ເລີຍເນາະ. ເຮົາມື້ນີ້ກໍຈະກິນເປັນແຊນວິດເນາະ ແລ້ວກະກິນເປັນແບບນີ້ແຫຼະ ໄຂ່ດາວເນາະ ແລ້ວກະໄສ້ກອກໜຶ່ງ ກະໂອເຄຢູ່ເນາະ. ທີ່ຈິງອາຫານເພິ່ນຈະມີເປັນອາຫານເຊົ້າຂອງລາວເຮົາ ກໍຄືຜັດໝີ່ ເຂົ້າຜັດເນາະ ແຕ່ເພິ່ນຈະກິນເປັນເຂົ້າຜັດກັບຜັດໝີ່ ສ່ວນຂ້ອຍຈະກິນເປັນງ່າຍໆເນາະ ສະໄຕຕ່າງປະເທດ. ແລ້ວອັນນີ້ຈະເປັນອັນ ມີສະລອຍນ້ຳນຳ. ຂ້ອຍບໍ່ຮູ້ວ່າມີສະລອຍນ້ຳ ຄັນຂ້ອຍຮູ້ຫັ້ນນະ ຂ້ອຍຈະມາລອຍນ້ຳລະພວກເຈົ້າ. ຕື່ນເຊົ້າມາຈຶ່ງເຫັນເນາະ ແບບຕອນເຮົາມາຮອດມັນກະເດິກຫັ້ນນະ ບໍ່ໄດ້ຍ່າງເລາະ. ບັນຍາກາດຢູ່ເຮືອນແພຂອງເພິ່ນກໍຈະອາກາດດີແບບນີ້ເລີຍ. ຄັນໃຜທີ່ພັກໂຮງແຮມຢູ່ເທິງນີ້ແມ່ນ 1,300,000 ແຕ່ວ່າຫ້ອງພັກຢູ່ນ້ຳແມ່ນ 1,500,000 ເນາະ. ລາຄາຄືກັນກັບຢູ່ເຮືອນແພນາລີເລີຍພວກເຈົ້າ ເຮືອນແພນາລີທີ່ເປີດໃໝ່ເນາະ. ນີ້ວິວຈະເປັນແບບນີ້ເລີຍ. ງາມບໍ່? ແມ່ນໃຜຢາກມາພັກ ແນະນຳໃຫ້ຈອງຫ້ອງພັກໄວ້ກ່ອນເດີ ເພາະວ່າແບບຄັນມາຊ່ວງວັນເສົາວັນທິດມັນຈະເຕັມເນາະ. ຫຼັງຈາກນັ້ນເຮົາກໍມາຍ່າງ ແລ້ວກໍມານັ່ງພັກຜ່ອນ ຖ່າຍຮູບຖ່າຍຄລິບກ່ອນເນາະພວກເຈົ້າ. ກ່ອນທີ່ຈະກັບ ເຮົາກໍຍ່າງ ແລ້ວກໍໂພສທ່າ ແລ້ວກໍຖ່າຍຄລິບໄປນຳ. ຈັ່ງແມ່ນຕຸ້ຍແຮງນະຊ່ວງນີ້ນະ. ຫຼັງຈາກນັ້ນເຮົາກໍກັບ. ລະຫວ່າງທາງກັບກໍມີນ້ອງງອກ ນ້ອງງົວ ນ້ອງຄວາຍມາແວ່ທັກທາຍເນາະ. ເຮົາກໍຊື້ສາລີຊ່ອຍຊາວບ້ານເຂດນັ້ນເນາະ. ຝາກຕິດຕາມພວກເຮົາແດ່ເດີ. ບາຍບາຍ.